ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນລາຊະອານາຈັກກຳປູເຈຍ ແລະ ຄະນະຜູ້ແທນຈາກສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເດີນທາງມາຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ນີ້. ໃນວັນທີ 1 ພະຈິກ 2025 ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ນູນ ພາລັດ ເຈົ້າແຂວງກອບປົງທົມ ລາຊະອານາຈັກກຳປູເຈຍ ພ້ອມຄະນະ ໃນໂອກາດທີ່ເດີນທາງມາຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ໃນລະຫວ່າງວັນທີ 31 ຕຸລາ ຫາວັນທີ 3 ພະຈິກ 2025 ນີ້. ໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ຕີລາຄາສູງຕໍ່ຄະນະຜູ້ແທນລາຊະອານາຈັກກຳປູເຈຍ ທີ່ໄດ້ເດີນທາງມາຮ່ວມງານຄັ້ງນີ້, ເຊິ່ງເປັນການເສີມສ້າງສາຍພົວພັນອັນດີງາມຂອງນະຄອນຫຼວງວຽງຈັນ ແລະ ແຂວງກຳປົງທົມ ໃຫ້ມີບາດກ້າວຂະຫຍາຍຕົວຂຶ້ນໄປເລື້ອຍໆ. ເວລາຕໍ່ມາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຟຸງ ແທງວິງ ຮອງປະທານຄະນະກຳມະການປະຊາຊົນແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ. ໃນໂອກາດດຽວກັນ, ທ່ານເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ຕີລາຄາສູງຕໍ່ຄະນະຜູ້ແທນດັ່ງກ່າວ ທີ່ໄດ້ເດີນທາງມາຮ່ວມງານບຸນນະມັດສະການພະທາດຫຼວງວຽງຈັນ, ເຊິ່ງງານບຸນຄັ້ງນີ້ຈັດຂຶ້ນໃນທ່າມກາງບັນຍາກາດສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງພັກ, ພິເສດສາມວັນປະຫວັດສາດຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ສະເພາະງານບຸນນະມັດສະການພະທາດຫຼວງວຽງຈັນ ແມ່ນຮີດຄອງປະເພນີວັດທະນະທຳອັນດີງາມຂອງຊາວລາວເຮົາ ທີ່ໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ, ຄົນນະຄອນຫຼວງວຽງຈັນ ແລະ ຍັງເປັນປາງບຸນໃຫຍ່ຂອງຊາວລາວທົ່ວປະເທດ, ເຊິ່ງຕິດພັນກັບການຈັດງານບຸນກໍແມ່ນການຈັດງານແຂ່ງຂັນມະຫະກຳກິລາແຫ່ງຊາດ ທີ່ນະຄອນຫຼວງວຽງຈັນຈະໄດ້ເປັນເຈົ້າພາບຈັດຂຶ້ນ ໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້.